ເຫັນຂ່າວໂຈນປຸ້ນຮ້ານຄຳອີກແລ້ວ ເຫັນບໍ່? ກູວ່າແລ້ວ ຄັນຈັບໂຕນັ້ນບໍ່ໄດ້ ຈັກໜ້ອຍມັນກໍຊິເກີດເຫດລອກລຽນແບບກັນປາບໂລດ ຄືຄວາມກູຄິດເລີຍ. ດຽວກໍປຸ້ນຢູ່ບ່ອນນັ້ນ ດຽວກໍປຸ້ນຢູ່ບ່ອນນີ້ ບໍ່ດຽວກໍທາງໃຕ້ ດຽວກໍທາງເໜືອ ຍັງຊິຫຼາຍອີກຢູ່ ຄັນຍັງເປັນແບບນີ້. ບໍ່ແມ່ນກູຕ້ອງເວົ້າເນາະສູເນາະ ຂໍເວົ້າຊະໜ້ອຍໜຶ່ງ ໃນຖານະເຈົ້າຂອງຮ້ານຄຳຜູ້ໜຶ່ງ. ຄູ່ມື້ນີ້ນະ ເຮັດວຽກເຮັດຫາຄ້າຂາຍຊຸມື້ນີ້ນະ ຢູ່ນຳຄວາມຢ້ານກົວ ຈັກປານໃດເລກຈັກຊິມາອອກນຳກູ. ເວົ້າແທ້ໄດ໋ ຈົນຢາກປິດຮ້ານແລ້ວທຸກມື້ນີ້ນະ ຢ້ານ. ລະມີແຕ່ຂ່າວຮ້າຍ ດຽວກໍປຸ້ນຮ້ານຄຳ ດຽວກໍປຸ້ນຮ້ານຄຳ ດຽວກໍຍິງກັນ ດຽວກໍມີປືນ. ລະບໍ່ໄດ້ຍິນຂ່າວດີຈັກເທື່ອວ່າຈັບໄດ້ແລ້ວເດີ ປຸ້ນຢູ່ຮ້ານນັ້ນຈັບໄດ້ແລ້ວ ປຸ້ນຢູ່ຮ້ານນີ້ຈັບໄດ້ແລ້ວ. ເຮົາເປັນປະຊາຊົນ ເປັນແມ່ຄ້າ ເຮັດຫາຄ້າຂາຍ ເສຍພາສີໃຫ້ພັກໃຫ້ລັດຖືກຕ້ອງຕາມກົດໝາຍທຸກປະການ. ເຂົາລະບໍ່ໄດ້ເຮັດອີ່ຫຍັງ ລະຕັ້ງຕໍ່ແຕ່ຢາກມາປຸ້ນເຈົ້າ. ຂອງປຸ້ນລະກະຈັບບໍ່ໄດ້. ຖາມຄຳໜຶ່ງເນາະ ອັນນີ້ດ້ວຍຄວາມເຄົາລົບ ອ້າຍນ້ອງຕຳຫຼວດເຮົາເປັນແນວໃດ? ດຽວນີ້ນະເປັນຈັ່ງໃດ? ບໍ່ຢາກສະແດງສັກກະຍະພາບ ບໍ່ຢາກສະແດງຝີມືໃຫ້ປະຊາຊົນເຮົາໄດ້ຮັບຮູ້ແດ່ບໍ່? ໃຫ້ໄດ້ເຫັນແດ່ບໍ່? ຈັບໄດ້ແລ້ວເດີ ຜົນງອກຜົນງານຫັ້ນນະ ອ້າຍນ້ອງ. ເບິ່ງແດ່ ມັນເກີດເຫດຂຶ້ນນີ້ນະ ມັນຫຼາຍບ່ອນແຮງ ດຽວກໍບ່ອນໜຶ່ງ ດຽວກໍບ່ອນໜຶ່ງ. ມີໃຈໃດ ປະຊາຊົນຕອນນີ້ຫວາດຜະຫວາໄປໝົດແລ້ວໃດ໋. ຮ້ານຄຳຄືຂ້ອຍນີ້ ເປີດແຕ່ລະມື້ນີ້ ຈັກມື້ໃດຊິເຈີແຈັກພອດ ລົດຢ້ານຢູ່ຊຸມື້ນີ້ ໃສ່ກອກໃສ່ກົງ ຕິດກອກຕິດແກ້ວ ຕິດວົງຕິດແຫວນ ຈ້າງຫຍອກຈ້າງຍາມ ຕັ້ງເທົ່າໃດແລ້ວ ດຽວນີ້ທຸ່ມເທໃສ່ ຍ້ອນຢ້ານຍ້ອນກົວ ກໍຍ້ອນຈັບບໍ່ໄດ້ນີ້ແຫຼະ. ແລະບ່ອນອື່ນເຂົາກໍຄິດວ່າ ໂອ້ຍ ເຖິງກູເຮັດກໍຈັບບໍ່ໄດ້ດອກ ມັນກໍເປັນພຶດຕິກຳໄປລອກລຽນແບບການເຮັດ. ບາດນີ້ຍ້ອນຫຍັງ? ເສດຖະກິດຕົກຕ່ຳ ຫາເງິນຍາກ ໂຈນກໍເກີດຂຶ້ນຫຼາຍ ຂີ້ລັກ ປຸ້ນຈີ້ ງັດແງະ ກໍເກີດຂຶ້ນຫຼາຍ. ນ້ອຍໃຈເດ້ສູເອີຍ ເຮົາຜູ້ເປັນປະຊາຊົນນີ້ນະ ເກີດຄວາມນ້ອຍໃຈ ນ້ອຍເນື້ອຕ່ຳໃຈວ່າ ເຮົາຜູ້ຄ້າຂາຍສຸດຈະລິດ ເຂົາພັດມີແຕ່ຢາກມາປຸ້ນເຮົາ. ຢາກຝາກຄລິບນີ້ ຢາກຝາກໄປເຖິງການນຳທຸກພາກສ່ວນ ເຮັດແນວໃດ ເຮັດວິທີໃດຈັ່ງຊິຈັບໂຈນໄດ້ ຈັ່ງຊິເຮັດໃຫ້ປະຊາຊົນນີ້ໝັ້ນອົກໝັ້ນໃຈ ຢູ່ໄດ້ດ້ວຍຄວາມທີ່ບໍ່ຫວາດຜະຫວາແບບນີ້. ຂໍຝາກໜ້ອຍໜຶ່ງເນາະ ດ້ວຍຄວາມເຄົາລົບ ອີ່ຫຼີໃດ໋ ຈາກໃຈເລີຍ.